ຕອບຄອມເມັນນີ້ເນາະ ແມ່ນໆ ແຕ່ວ່າໃນມຸມມອງຂ້ອຍ ຂ້ອຍວ່າ ອັນຂ້ອຍເຮັດແລ້ວແຕ່ສອງອັນນີ້ ກໍຄືເຮັດອັນໜຶ່ງ ຂ້ອຍກໍແກ້ບັນຫາມາ ອັນນີ້ເຮັດມາກໍຕັ້ງແຕ່ເລີ່ມຈະເຮັດໂຕນີ້ໄດ້ 4 ເດືອນແລ້ວເນາະ. ບັນຫາທຳອິດມັນສັ່ງໂມງໂຕນີ້ ສັ່ງໂຕຊຸດໂມງນີ້ ສັ່ງແລ້ວມັນນ້ອຍ ມັນໄດ້ແຕ່ໂຕຄືບໜຶ່ງປະມານນີ້ ຂ້ອຍກໍຖິ້ມ ໜ້າຈະ 20 ປາຍໜ່ວຍນີ້ແຫຼະ. ແລ້ວມື້ນີ້ສັ່ງເຣຊິນມາ ແລ້ວມື້ນີ້ສັ່ງອັນໂຕແບບທີ່ເຮົາຈະຫຼອມເຣຊິນນີ້ນະ ສັ່ງມາແຕ່ຈີນ ມັນກໍດົນ 10 ປາຍມື້. ແລ້ວມື້ນີ້ພໍສັ່ງມາປຶບ ບັນຫາກໍຫຼາຍໆຢ່າງເນາະ ຂ້ອຍກໍແກ້ໄປແກ້ມາເນາະ. ໂຕໜຶ່ງເຮັດນະ ມັນບ້ຽວ ກໍຄືເຣຊິນມັນບໍ່ເຊັດຕົວ ແລ້ວມັນບ້ຽວ ຂ້ອຍກໍຖິ້ມເນາະ. ດ້ວຍປະສົບການ ຫຼືວ່າໃໝ່ໆທີ່ຍັງບໍ່ໄດ້ເຮັດ ບໍ່ເຄີຍເຮັດ. ພໍເຮັດແລ້ວປຶບ ກໍໄປຂໍອະນຸຍາດຈາກອັນກະຊວງວັດທະນະທຳ ແລ້ວກໍການທ່ອງທ່ຽວເນາະ ກໍຄືບໍ່ໄດ້ງ່າຍໆ ແບບວ່າເຮົາຈະເຮັດແລ້ວຂາຍເລີຍເນາະ. ແລ້ວມື້ນີ້ເຮັດແລ້ວກໍຈະໄປເທສວ່າຈະມີຄົນສົນໃຈບໍ່. ມື້ນັ້ນກໍໄປປະຕູໄຊເນາະ ໄປປະຕູໄຊ ໄປຖາມອັນທາງອັນເຈົ້າໜ້າທີ່ເຂົາ ຫຼືວ່າຫ້ອງການປະຕູໄຊຫັ້ນ ເຂົາກໍບໍ່ໃຫ້ຂາຍເນາະ. ແລ້ວໄປບ່ອນອື່ນມັນກໍບໍ່ມີຄົນ ກໍເລີຍທົດລອງໄປອັນສະຖານີນະຄອນຫຼວງວຽງຈັນນີ້ເບິ່ງ ໄປແລ້ວກໍມັນກໍມີຢູ່ຄົນຕ່າງປະເທດ ແຕ່ວ່າເຂົາກໍໄປດ້ວຍລົດເນາະ ເຂົາໄປຮອດແຕ່ສະຖານີພຸ້ນ ໄປກັບ ແຕ່ວ່າເຮົາຕັ້ງຢູ່ລະຫວ່າງທາງເນາະ. ກໍຕາມນີ້ເນາະ ເຂົ້າໃຈ ແຕ່ວ່າຂ້ອຍຫາກໍເລີ່ມເຮັດນີ້ ຂ້ອຍກໍວ່າ ເນຍ ຂ້ອຍຢາກເທສຕະຫຼາດວ່າມັນມີຄົນສົນໃຈບໍ່ ຫຼືວ່າຄົນນະຄອນຫຼວງນີ້ ຄົນລາວເຮົານີ້ ເຮົາຈະສະໜັບສະໜູນງານຝີມືແບບວ່າຂ້ອຍເຮັດເອງນີ້ບໍ່. ອັນນີ້ກໍເບິ່ງມັນກໍເຕະຕາ ມັນກໍງາມຢູ່ເດ້ເນາະ. ຄັນມັນຕິດຢູ່ເຮືອນເຈົ້ານີ້ ເຈົ້າຊິຕິດບ່ອນໃດທີ່ມັນງາມເນາະ ເຂົາເຈົ້າເບິ່ງເນາະ ຮູ້ສຶກວ່າປະທັບໃຈເນາະນີ້.